ຖືວ່າທັກທາຍສະບາຍດີ ເຊັ່ນເກົ່າເຊັ່ນເຄີຍ. ໂອ້ ທົ່ງໄຮ່ທົ່ງນາມື້ນີ້ ອັນນັ້ນ ຈັນບົວຄຳກໍເອົາງົວມາກິນນ້ຳພີ່ນ້ອງເນາະ. ນີ້ເອົາງົວມາກິນນ້ຳນີ້ເນາະ ຍາມເພນ ມາກັບລູກຊາຍນ້ອຍ. ອັນນີ້ຊີວິດຂອງ ສອນຫຍັງລະຫັ້ນ ໄດ້ຢູ່ບໍ່ລະ? ເອົາ ນີ້ພີ່ນ້ອງ ມີງົວເຖິກງາມໆເດີພີ່ນ້ອງ ຜູ້ໃດສົນໃຈຢາກໄດ້ ເອົາໄປໃຊ້ງານຂຶ້ນເຮືອນໃໝ່ ງານດອງງານແຕ່ງ ໄປຄ້າໄປຂາຍຫຍັງກໍແລ້ວແຕ່ເນາະ. ມີງົວເຖິກງາມໆ ໄປຂາຍ. ມື້ນີ້ກໍມາກັບລູກຊາຍນ້ອຍ ນີ້ລູກຊາຍນ້ອຍນີ້ ນີ້ໝໍນີ້ເກັ່ງແທ້ໆ ລ້ຽງງົວນີ້ ລ້ຽງງົວລ້ຽງແບ້. ເດີພີ່ນ້ອງເດີ ໂອ້ຍ ດີໃຈຫຼາຍເນາະ. ມື້ນີ້ບັນຍາກາດໄດ້ໃຫ້ພີ່ໃຫ້ນ້ອງນະ ໄປເຫັນນາທົ່ງກວ້າງ ນີ້ ເພິ່ນມີນ້ຳຫຼາຍສົມບູນພີ່ນ້ອງ ກໍມາໄດ້ ມາເບິ່ງເຂົາສອນກົບນ້ອຍນີ້ໄດ້ຢູ່ບໍ່? ໄດ້ຢູ່ບໍ່ນາງ? ໂອ້ ຫົວຂີ້ໝູ ໂອ້ ຫົວຂີ້ໝູກໍຄັກໄດ໋ເວີຍ. ໄປເບິ່ງເຂົາສອນລູກພວກ. ທົ່ງໄຮ່ທົ່ງນາພີ່ນ້ອງເອີຍ ລູກຮວກກົບຫຼາຍ. ນີ້ເຫັນເຂົາສອນຢູ່ນີ້ ເອົາໄປເບິ່ງນຳກັນ ລາວຊິໄດ້ຫຼາຍບໍ່? ສອນເຈົ້າຂອງບໍ່ຫັ້ນນະ? ສອນເຈົ້າຂອງ. ຫອຍປາກວາງມີບໍ່? ໂອ້ຍ ກາງຄືນມາຫອຍປາກວາງກ່ອນ. ນີ້ພີ່ນ້ອງ ໂອ້ຍ ມາເບິ່ງເຂົາສອນນີ້ ການທຳມາຫາກິນພໍ່ແມ່ປະຊາຊົນເຮົາ ນີ້ ແບບອາຊີບອີສານເຮົາ. ໄດ້ເທື່ອລະຈັກໂຕແຫຼະ? ໄດ້ບໍ່ເທື່ອລະສອງໂຕສາມໂຕ? ໄດ້. ໂອ້ ໃຫຍ່ລະ. ນີ້ແຫຼະ. ປາໂທ້ ໄດ້ບັກຫຼາຍໆ. ໂອ້ ຂອງກໍງາມເນາະ. ສານເອງບໍ່? ໃຜໄດ້ສານ? ສານເອງ. ໂອ້ ນີ້ພີ່ນ້ອງ ອັນນີ້ການທຳມາຫາກິນນະ ພໍ່ແມ່ປະຊາຊົນເຮົາ ມັນບໍ່ມີແນວ ຫາສອນລູກຮວກ ໄດ້ລູກຮວກເອົາລູກຮວກແມ່ນບໍ່? ໄດ້ຫອຍເອົາຫອຍ. ໄດ້ແມງດາເອົາແມງດາ ໄດ້ແມງກັບເຕົ່າເອົາແມງກັບເຕົ່ານີ້. ເອົາ ຄ່ອຍໆໄປເລື້ອຍໆ. ບາດໄດ້ບາດບໍ່ໄດ້. ໃຜມາສອນ? ເອົາ ແມ່ ເພິ່ນເມືອແລ້ວບໍ່ນີ້? ນີ້ພີ່ນ້ອງ ອັນນີ້ການທຳມາຫາກິນເຮົາກໍມີສອນແດ່. ບາງຄົນກໍໃຊ້ແຍງເນາະ ບາງຄົນໃຊ້ສະຫວິງດັງຫວິງເນາະ. ນີ້ການສອນ ບາດໄດ້ບາດບໍ່. ອັນນີ້ອາຊີບລາວເຮົາພີ່ນ້ອງ ການທຳມາຫາກິນ ການສອນລູກຮວກເດີພີ່ນ້ອງເດີ. ແຕ່ລູກຮວກຄືຊິຫຼາຍເນາະ ກົບຮ້ອງຫຼາຍເດ້ ຂຽດຫຼາຍເນາະ. ກົບຮ້ອງຫຼາຍ. ແນ່ ເຫັນບໍ່ ລູກຮວກກົບຫຼາຍເລີຍນີ້. ໄປກໍໄປເຮັດໝົກເນາະ ເຮັດໝົກເຮັດແກງເຮັດຫຍັງກໍແລ້ວແຕ່. ໂອ້ຍ ງົວຈະເບິດບໍ່? ງົວແມ່ເຈີດ.